1978 ໄດ້ແຕ່ງງານສ້າງຄອບຄົວກັບທ່ານນາງ ທັນດາ ບານທະວົງ ມີລູກຮ່ວມກັນສາມຄົນ, ຍິງໜຶ່ງຄົນ. ປັດຈຸບັນຢູ່ບ້ານຊະນະໄຊ ເມືອງປາກຊັນ ແຂວງບໍລິຄຳໄຊ. ສັນຊາດລາວ, ຊົນເຜົ່າໄທບໍ, ສາສະໜາພຸດ. ວັນເດືອນປີເຂົ້າການປະຕິວັດ ວັນທີ 1 ເດືອນ 1 ປີ 1965. ວັນເດືອນປີເຂົ້າທະຫານ ວັນທີ 1 ເດືອນ 1 ປີ 1965. ວັນພັກຜ່ອນຮັບເບ້ຍບຳນານ ວັນທີ 22 ເດືອນ 6 2010. ລວມອາຍຸການ 45 ປີ. ເພີ່ມອາຍຸການຂອງນັກຮົບເກົ່າເຂົ້າຕື່ມ 10 ປີ. ລວມອາຍຸການປະຕິວັດທັງໝົດ 55 ປີ. ຊີວິດ ແລະ ການເຄື່ອນໄຫວຂອງທ່ານພັນເອກ ຄຳປອງ ບານທະວົງ. ຊີວິດໃນເຍົາໄວຢູ່ກັບພໍ່ແມ່ທີ່ບ້ານນາກາຍ ເມືອງນາກາຍ ແຂວງຄຳມ່ວນ. ຮອດປີ 1965 ໄດ້ເຂົ້າເປັນທະຫານຢູ່ກອງຮ້ອຍເອກະລາດ 98 ທະຫານແຂວງຄຳມ່ວນ. ແຕ່ປີ 1966 ຫາປີ 1969 ຖືກສັບຊ້ອນໄປຢູ່ກອງຮ້ອຍ 97 ກອງພັນ 613 ເຄື່ອນໄຫວສູ້ຮົບຢູ່ເຂດພູຈິກໜູ, ຫ້ວຍເລິກ, ຍອດສິມ, ພູພ້າວ, ພູງົວ, ໂຮງນົນ, ຜາທີ່, ຫ້ວຍມ້າ, ຫ້ວຍມູນ, ຜາບ່ອງ, ຕອງຄໍ, ຕາດຫຼອຍ, ໜອງຄ້າງຜ່ານ. ຖືກບາດເຈັບຢູ່ຜາທີ່ໜຶ່ງຄັ້ງ, ຖືກບາດເຈັບຢູ່ຕາດຫຼອຍສອງຄັ້ງ. ປີ 1969 ຫາປີ 1982 ເຄື່ອນຍ້າຍຈາກແຂວງຫົວພັນລົງມາເຄື່ອນໄຫວສູ້ຮົບ ແລະ ຂົນຂວາຍກໍ່ສ້າງຮາກຖານຮອດເຂດວັງວຽງ ແຂວງວຽງຈັນຕາເວັນອອກ, ແຂວງຊຽງຂວາງ, ຫຼວງພະບາງ, ໄຊຍະບູລີ, ຫຼວງນ້ຳທາ ແລະ ແຂວງອຸດົມໄຊ. ໄລຍະນີ້ ໃນໄລຍະປີ 1974 ຫາ 75 ທ່ານໄດ້ໄປຮຽນເລົ່າລົບຕີພິເສດຢູ່ ສສ ຫວຽດນາມ. ຮອດປີ 1982 ຫາປີ 1984 ເປັນຫົວໜ້າກອງພັນນ້ອຍ 15 ດ້ານລົບເດັ່ນ 1 ກ ເຄື່ອນໄຫວຢູ່ເຂດພິເສດໄຊສົມບູນ. ປີ 1984 ຫາປີ 1991 ເປັນເສນາທິການກອງພັນໃຫຍ່ ແລະ ເປັນຫົວໜ້າກອງພັນໃຫຍ່ 13 ກອງພົນທີ 1. ແຕ່ປີ 1991 ຫາປີ 1997 ເປັນຫົວໜ້າກອງບັນຊາການທະຫານເມືອງທ່າພະບາດ. ແຕ່ປີ 1997 ຫາປີ 2000 ທ່ານໄດ້ເປັນຫົວໜ້າພະແນກສູ້ຮົບ ແລະ ເປັນຫົວໜ້າຫ້ອງເສນາທິການທະຫານແຂວງບໍລິຄຳໄຊ. ປີ 2000 ຫາ 2004 ທ່ານໄດ້ເປັນຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ. ແຕ່ປີ 2004 ຫາປີ 2010 ທ່ານໄດ້ເປັນຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ. ໄລຍະນີ້ໄດ້ນຳພາບັນຊາແກ້ໄຂກຸ່ມເກາະຮ້ອຍເສດເຫຼືອຢູ່ເຂດເຊື່ອມຕໍ່ບໍລິຄຳໄຊ-ຊຽງຂວາງໄດ້ຢ່າງຂາດຕົວ. ການເຄື່ອນໄຫວຊີວິດພັກ. ເຂົ້າພັກສຳຮອງວັນທີ 22 ເດືອນ 3 ປີ 1970. ເຂົ້າພັກສົມບູນວັນທີ 22 ດືອນ 9 ປີ 1970 ຮອດປີ 1980 ໄດ້ເປັນເລຂາໜ່ວຍພັກ ກ 102 ຂອງພັນ 16 R ປີ 1982 ໄດ້ເປັນເລຂາໜ່ວຍພັກກອງພັນ 15 ປີ 1986 ໄດ້ເປັນເລຂາຄະນະພັກກອງພັນໃຫຍ່ 13 ປີ 1991 ໄດ້ເປັນເລຂາໜ່ວຍພັກທະຫານເມືອງທ່າພະບາດ ປີ 1997 ເປັນເລຂາຄະນະພັກກອງບັນຊາການທະຫານແຂວງ ພ້ອມທັງເປັນກຳມະການພັກແຂວງສະໄໝທີ 3 ປີ 2004 ເປັນເລຂາຄະນະພັກກອງບັນຊາການທະຫານແຂວງ ພ້ອມທັງເປັນກຳມະການພັກແຂວງສະໄໝທີ 4 ປີ 2010 ເປັນເລຂາໜ່ວຍພັກຮາກຖານສະຫະພັນຮົບເກົ່າແຂວງ. ຮອດປີ 2018 ທ່ານຈຶ່ງໄດ້ພັກຜ່ອນເຄື່ອນໄຫວຊີວິດພັກ. ເອົາຈັກອັນລະບໍ່? ມັນໄປຊື້ສາມາເພີ່ມເກັບໄດ້ໝົດແລ້ວ.